ສະບາຍດີພີ່ນ້ອງ ໄປ ມື້ນີ້ຊິພາອອກໄປກິນເຂົ້ານອກພີ່ນ້ອງ ໄປຮ້ານເຂົ້າຈີ່ ໄປກັນເລີຍ. ໂອເຄພີ່ນ້ອງ ນີ້ເຮົາກະອໍເດີມາແລ້ວເນາະ ກິນເຂົ້າຈີ່ ແລ້ວກະມີອໍເດີຫຍັງແດ່ ນີ້ກະຄືວ່າ ພັນຢໍ່ຂາວ ແລ້ວກະ ຄັນບ້ານເຮົາເພິ່ນກະຮ້ອງປໍເປຍະຫັ້ນແຫຼະ ພັນຢໍ່ຈືນພ້ອມເນາະພີ່ນ້ອງເນາະ. ນີ້ຍັງໄດ້ຖົກອີກ ອໍເດີເມືອເຮືອນ ອໍເດີໄປກິນການພ້ອມພີ່ນ້ອງ. ກະຮ້ານນີ້ເພິ່ນກະເຮັດແຊບຢູ່ເດ້ ນີ້ມາເບິ່ງກັນເລີຍ ກະຊິເປັນຫໍ່ຈັ່ງຊີ້ເນາະ ຂ້າງໃນເນາະ ປະມານນີ້ພີ່ນ້ອງ ເພາະວ່າບອກວ່າຊິເອົາເມືອເຮືອນ ກະເລີຍໄດ້ຂໍຖ່າຍເພິ່ນລະ ເພິ່ນອະນຸຍາດ. ນີ້ກະຊິເປັນຈັ່ງຊີ້ ເພິ່ນກະຊິຕັດເຄິ່ງໃຫ້ເຮົາເປັນແບບນີ້ເນາະ. ແລ້ວກະທາງໃນກະຊິມີຫຍັງແດ່ ທາງໃນກະຊິຫຼາຍອັນຫຼາຍແນວ ກະຄ້າຍໆກັບບ້ານເຮົາຢູ່ ແຕ່ວ່າກະເນາະ ບ້ານເຮົາເພິ່ນຊິເນັ້ນເຄື່ອງໃນເນາະ ແລ້ວກະຢໍ່ຫຼາຍໆ. ອັນນີ້ເພິ່ນເຮັດ ອັນນີ້ເປັນເຂົ້າຈີ່ ເຂົ້າຈີ່ຫວຽດນາມເນາະພີ່ນ້ອງເນາະ. ຮ້ານນີ້ກະຊິເປັນຮ້ານ ເຂົາຮ້ອງອັນຫວຽດນາມສັບເນາະພີ່ນ້ອງ. ຢ່າງຮ້ານນີ້ກະຊິມີເຝີແດ່ ກະອາຫານຕາມສັ່ງແດ່ ກະວ່າກັນໄປເນາະ ຫຼາຍອັນຢູ່. ເອົາມາກິນລອງເບິ່ງ ມັນຊິແຊບບໍ່ພີ່ນ້ອງ. ພໍແກ່ຢູ່ພີ່ນ້ອງ ແຊບ ແຊບຂອງເພິ່ນຢູ່. ມັນກະຊິເປັນປະມານນີ້ ເພິ່ນກະຊິໃສ່ແຄລົດ ແຄລົດດອງ ກະບໍ່ຮູ້ວ່າບ້ານເຮົາເພິ່ນໃສ່ບໍ່ເນາະ. ແລ້ວກະຊິມີແຮມ ມີຢໍ່ເດ້ ຫຼາຍ ເຄື່ອງເພິ່ນກະຫຼາຍຢູ່ ແລ້ວກະອັນເມນເນດເພິ່ນກະແຊບ. ແຊບພີ່ນ້ອງ ແຊບ. ຮ້ານເພິ່ນມີເຝີຢູ່ ແຕ່ວ່າບໍ່ທັນໄດ້ລອງຈັກເທື່ອເນາະພີ່ນ້ອງເນາະ ບໍ່ທັນໄດ້ມາລອງກິນເຝີເທື່ອໜ້າກ່ອນ. ນີ້ເອົາເພິ່ນແລ້ວເຂົ້າສວຍເລີຍພີ່ນ້ອງ ແຊບ. ແຊບຫຼາຍເນາະ. ກະທຽມ ເວົ້າເລື່ອງເຂົ້າຈີ່ ກະຊິມີຫຼາຍຢູ່ພີ່ນ້ອງ ບໍ່ແມ່ນມີແຕ່ເຂົ້າຈີ່ແບບ ບໍ່ແມ່ນສັບ ແຕ່ແບບວ່າມີຢໍ່ມີຫຍັງເນາະ ເພິ່ນ ຢູ່ບ້ານອັນນີ້ເພິ່ນຮ້ອງສັບເນາະ ແຕ່ເຫັນມີແບບວ່າ ອັນ ໃສ່ນັ້ນໃສ່ນີ້ ລົດນັ້ນລົດນີ້ຫັ້ນນະ ແບບວ່າລົດບາບີຄິວກະມີ ລົດແບບ ອີ່ຫຍັງເຂົາເພິ່ນຮ້ອງ ເທຣິຍາກິບໍ ບີບຫັ້ນນະພີ່ນ້ອງ. ແຕ່ໂຕນີ້ນີ້ ແບບຄ້າຍໆແບບວ່າມີເບິດທຸກຢ່າງອີ່ຫຍັງນີ້ແຫຼະ. ແຊບແຮງພີ່ນ້ອງ ແຊບແຮງ. ແຊບແຮງ. ເກືອບເພິ່ນບໍ່ເປີດເນາະພີ່ນ້ອງ. ວ່າມັນຊິມີເຈ້ຍເຊັກຢູ່ໃນນີ້ບໍ່. ຝາກມາໂປຣໂມດຮ້ານໃຫ້ເພິ່ນ ແຕ່ກະແຊບດີຢູ່ພີ່ນ້ອງ. ບາດນີ້ເພິ່ນກໍຢາກອຸ່ນນຳເດ້ນີ້ພີ່ນ້ອງ. ມັນກະຊິແຈ່ວ ອຸ້ຍ ເຮຍ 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 ມັນກະຊິປະມານນີ້ເນາະ. ຊິລອງຊີມເບິ່ງວ່າມັນກອບບໍ່. ຮ້ອນໆເນາະ ເອົາ ຊົນທວນ ແຊບຫຼາຍ. ໂອ້ ຮ້ອນ. ຊີມໄປເບິດທຸກຢ່າງ ຊິບໍ່ອີ່ມກ່ອນລະເນາະ. ຮ້ອນຢູ່ພີ່ນ້ອງ. ນີ້ເປັນ ວ່າຊິເຮັດກິນເອງຢູ່ໄດ໋ພີ່ນ້ອງ ອັນຢໍ່ຂາວ ແຕ່ວ່າຍັງບໍ່ມີເວລາ ຍັງຄ້ານຢູ່. ແຕ່ວ່າຮ້ານເພິ່ນນີ້ນະ ຢູ່ນີ້ມັນກະຊິມີແບບເປັນແຈ່ວຈັ່ງຊີ້ນະ ແຈ່ວຢູ່ປະເທດນີ້ນະແຊບເດີພີ່ນ້ອງ. ອັນນີ້ນະ ແຈ່ວໝາກຖົ່ວດິນຄືກັນແຫຼະ ແຕ່ວ່າເຂົາໃສ່ຫອຍຊິງຊອດ ນີ້ເດ້ ແຊບ ແຈ່ວແຊບ. ປະມານນີ້ ເປັນສະຫຼັດໂລຢໍເນາະພີ່ນ້ອງ ຊິປະມານນີ້. Hello. Great. ໜຽວນຸ້ມຄັກບໍ່ບາດນີ້. Hi. ຮ້ານເພິ່ນກະຊິຂາຍດີເຕີບຢູ່ ເພາະວ່າມີລູກຄ້າລຽນເຂົ້າມາຕິດໆເນາະພີ່ນ້ອງເນາະ. ບໍ່ວ່າເຊື້ອຊາດໃດກະຊິມີເບິດ. ໂຕນີ້ເພິ່ນຕັ້ງຢູ່ ສະຖານທີ່ຕັ້ງຢູ່ດາວທາວ ຢູ່ໃຈກາງເມືອງ. ມີເບິດ ຄົນຫວຽດກະມີ ຄົນຄືເຮົານີ້ ຄົນລາວເນາະ ມັນກະຢາກແບບຂອງບ້ານເຮົາຫັ້ນນະ ແຕ່ກະອັນນີ້ກະເປັນປະເທດເພື່ອນບ້ານ ມັນກະອາຫານກະຄ້າຍໆກັນເນາະພີ່ນ້ອງ. ແຊບ. Ready? I'll have the roll wonton soup steak. And then I'll have ເພິ່ນຊິມີເຜັດໃຫ້ຢູ່ເດ້ salad. ແຕ່ວ່າບໍ່ໄດ້ໃສ່. No, drinks are good. ຕົ້ນໝາກໄມ້ເພິ່ນກະງາມໆເດ້ພີ່ນ້ອງ. ຕົ້ນນີ້ມາເຮັດຂອງເພິ່ນກະມັກເພິ່ນກວ່າ. ໂອເຄພີ່ນ້ອງ ເອົາໂຕນີ້ແຫຼະເນາະ. ຊິກັບເມືອກ່ອນ ບາດນີ້ກັບເມືອແລ້ວກະແລ່ນໄປການຕາມເຄີຍພີ່ນ້ອງ. ໂມງແລ່ນ ໂມງແລ່ນ. ໂອເຄ ບາຍ.